ບາຍດີທ່ານຜູ້ຊົມ, ສຳລັບຄລິບນີ້ເນາະ ບ່າວສາວຈິກຊິໄປຢາມສາວຕິກບາດໜຶ່ງເນາະ. ຕັ້ງແຕ່ມາຮອດກໍບໍ່ໄດ້ໄປຢາມສາວຕິກເທື່ອເນາະ. ໂອ້ ທີມງານກຳລັງຂະຫຍັນຂັນແຂງພີ່ນ້ອງເນາະ, ກຳລັງຂະຫຍັນຂັນແຂງ ບັນຍາພີ່ນ້ອງ. ສອງ ສີ່ ຫົກ ແປດ 10 12 14 14 ຄົນ. ເອົາໃຫ້ລະ ດຽວໄປໃຫ້ສາວຕິກແປັບໜຶ່ງ ດຽວຂຶ້ນໄປນຳເຈົ້າ. ຢາມສາວຕິກກ່ອນ. ອ້າວ ສາວຕິກໄປໃສ? ໂອ້ ເບິ່ງ ໄດ້ຍິນວ່າອອກໄປນອກ ອອກຂອບ ອອກໄປນອກ. ນ້ອງສັນ ເອົາໄວ້ລຸ່ມກ່ອນ. ເອົາ ໂອ້ ບໍ່ໄດ້ ຫ້ອຍໄວ້ນີ້ບໍ່ໄດ້. ອັນນີ້ຍັງສາວຕິກກັບເຂົາບ່າວນູນ. ອໍ ພາກັນອອກໄປນອກ ເອົາເງິນໃຫ້ອ້າຍເຟືອງ 300,000 ກິນ ມານູນ 100,000. ຂໍຈູງມືພະເດດພະຄຸນທ່ານ ສັກຈຶ່ງມາແລ້ວພີ່ນ້ອງເອີຍ. ໜຶ່ງຊັບ ໜຶ່ງໄລ້ ໜຶ່ງແຊ ເພື່ອເປັນກຳລັງໃຈ. ບັງເອີນສາວຕິກບໍ່ຢູ່ນະຈານເນາະ. ພໍດີ ພໍດີເພິ່ນອອກຕະຫຼາດ. ເພິ່ນອອກຕະຫຼາດແມ່ນບໍ່? ຂອບກີ້ລະ. ໂອ້ ຕອນນີ້ຊິໄປຢ້ຽມໂຮງງານພີ່ນ້ອງ, ບ່າວສາວຈິກກໍບໍ່ເຄີຍເຫັນຈັກເທື່ອເນາະ ແມ່ນບໍ່? ແມ່ນຈ້ະ ໂຮງງານ. ໂອ້ຍ ຖືວ່າຄິດໄປຄິດມາກໍເສຍດາຍເນາະ. ຄັນວ່າເຂົາເຜົ່າຕອງເຫຼືອງນະ ເຂົາເຈົ້າແບບວ່າຄືຄົນລາວປົກກະຕິເນາະ. ແມ່ນແຫຼະ. ເຂົາເຈົ້ານີ້ ໂອ້ ໄດ້ເງິນບັກຫຼາຍ ແມ່ນແຫຼະ ເນາະ, ຮັບຈ້າງຮັບບາຍ ເຮັດນຳ ກໍຊິວ່າໃຫ້ເຂົາກໍບໍ່ໄດ້ເນາະອາຈານເນາະ. ແມ່ນ ມັນວິຖີຊີວິດຂອງເຂົາ. ແມ່ນແຫຼະ. ອັນນ່າ ບັງຄັບເຂົາຫຼາຍ ເຂົາກໍຊິໜີປະ ແມ່ນບໍ່? ແມ່ນ ແຕ່ຄືດຽວນີ້ແມ້ແຕ່ບ່າວນູນກັບສາວຕິກນະ ເຮົາລະດົມໃຫ້ເຂົາເຈົ້າເອົາກັນນີ້ ເຂົາເຈົ້າວ່າຊິໜີເດ້ ເຂົາເຈົ້າບໍ່ມັກ. ໂອ້ ບໍ່ຕ້ອງເວົ້າ ຄັນຢາກໃຫ້ຢູ່ແລ້ວບໍ່ຕ້ອງເວົ້າ. ໂອ້ ຈັ່ງຊີ້ເນາະ. ແມ່ນ. ບໍ່ໃຫ້ວ່າຫຍັງເລີຍແມ່ນບໍ່? ແມ່ນ ບໍ່ໃຫ້ເວົ້າເລີຍ ເອົາຕາມມີຕາມເກີດ ຕາມຄວາມຮັກຂອງໃຜຂອງມັນເລີຍ. ທີ່ຈິງນີ້ເຈົ້າດຶງເຂົາອອກມາເນາະ ສ້າງວຽກເຮັດງານທຳໃຫ້ນີ້ ຖືວ່າ ເອົ້າ ມັນກໍໝົດເທົ່ານີ້ແຫຼະເນາະອາຈານເນາະ. ແມ່ນ ແມ່ນແຫຼະ. ມີອາຊີບ ມີບ່ອນຫາເງິນ ແຕ່ວ່າເຂົາເຈົ້າບໍ່ເຮັດພີ່ນ້ອງເນາະ. ແມ່ນແຫຼະ. ແລກໆ ເຫັນເຂົາເຈົ້າເຮັດຢູ່ເນາະ. ແມ່ນແຫຼະ. ແມ່ນບໍ່? ແມ່ນ. ຕອນແລກໆນະ. ຕອນນີ້ກໍເຮັດແດ່ບໍ່ເຮັດແດ່ ເຮັດແດ່ບໍ່ເຮັດແດ່ ເຮັດແຕ່ຕອນຢາກໄດ້ພີ່ນ້ອງ. ຄືພໍ່ບຸນໄທຫັ້ນລະ ງົວຊິໄດ້ລະມາ ໂອ້ ເຮັດຮອດກາງຄືນ. ໂອ້ ຮັກສາລີ ຕອນນີ້ຮອດລະຈ້ະ. ໂອ້ ພີ່ນ້ອງ ພີ່ນ້ອງ ອ້າວ ບ່າວສາວຈິກກໍບໍ່ເຄີຍເຫັນຈັກເທື່ອເລີຍພີ່ນ້ອງ. ອັນນີ້ເປັນວຽກຂອງຄຳນ້ອຍ ອະນາໄມຕາມທາງ ວຽກຂອງຄຳນ້ອຍ. ປ້າ ບ້ານເຮືອນວິລາຫຼັງນ້ອຍເລີຍພີ່ນ້ອງ. ອັນນີ້ກໍຊິໃຫ້ເພື່ອນມານອນນີ້ ໃນອະນາຄົດ ບ່າວນອນກໍສະໜຸກກໍຊິນອນຫ້ອງນີ້ ວ່າ ນີ້ເປັນຫ້ອງເກັບຢາເດ້ ຢາຕ້ອງຮັບປະກັນຫຍັງຕ່າງໆ. ໂອ້ ພີ່ນ້ອງ ໂອ້ ຕາຍ ຕາຍ ຕາຍ. ເອົາ ບອກໄປ ບອກໄປບ້ານເລີຍ. ໂອ້ ໂຮງງານຢາພີ່ນ້ອງ. ບໍ່ແມ່ນນ້ອຍໆເດ້. ອັນນີ້ຫ້ອງເກັບຢາ ຫ້ອງເກັບຢາ ຫ້ອງເກັບຢາ. ຄູນເທົ່າໃດນີ້? ສາມຄູນສີ່ ໜ້າຈະຫ້ອງເທົ່າໃດອ່ະ? ຫ້ອງເທົ່າໃດຄູນເທົ່າໃດ? ສາມຄູນຫົກ ຕົວຫ້ອງນອນນີ້ສາມຄູນສີ່ ສາມຄູນສີ່ ຫົກກັບຕົວລຽງ. ອັນນີ້ນີ້ຄືບໍ່ຫຼ່ຽມດີ. ເອີ ເອົາ ບໍ່ທັນໄດ້ຈັບຫຼ່ຽມເທື່ອຕິ. ມີຕົ້ນແຄນຕົ້ນໜຶ່ງກ່ອນ ລັດໃນໃສ່ ມັນລົກທີ່ມັນສະຫວ່າງ ເຢີ ຕາຍ ແທ້ໆ ກໍແຍ່. ຄືຢູ່ຂ້າງຫຼັງນີ້ລຽບຮ້ອຍ ໄມ້ເຫຼືອ ເຮັດຫຍັງກະ ຄົມແຄນ ຕັ້ງນ້ຳຕົ້ນ ຫ້ອງນ້ຳຕັ້ງ ເປັນການໄປເຮືອນທັງໝົດເລີຍເດ້ ອັນກະຄຳນ້ອຍຈັກໄປໃສ່ຫັ້ນແຫຼະ. ໂອ້ ຄຳນ້ອຍກໍບໍ່ຢູ່ອີກ. ມັນກະຢູ່ຫັ້ນດອກ ແຕ່ວ່ານອນ ອາກາດເຢັນດີເດ້. ໂອ້ ຫ້ອງນ້ຳພີ່ນ້ອງ ຖືວ່ານ້ຳໃຊ້ນ້ຳສອຍພີ້ຄົບຊຸດເນາະອາຈານເນາະ. ນັ້ນແຫຼະ ໄດ້ແຕ່ລຸ່ມພຸ້ນແຫຼະຂຶ້ນມາ ເດືອນ 12 ພຸ້ນແຫຼະ ກະວ່າອອກແຮງ ແມ່ຈັນດາລີເພິ່ນຊິເປັນເຈົ້າພາບເຈາະບາດານ ຫວາ ເທິງອີກບໍ່ ຢູ່ເທິງພຸ້ນແຫຼະ. ນ້ຳມາຕິດນີ້ ສຽງນ້ຳນະ. ແມ່ນແຫຼະ. ໂອ້ ເຫັນຄຳນ້ອຍແລ້ວ ຄຳນ້ອຍຢູ່ໃນແຫຼະ. ເອີ ເອີ ນະ ຢູ່ທີ່ມັນເຢັນດີເດ້ ມັນເກັບຕູ້ ແລ້ວກໍພັດລົມ ພັດໂປ່ງດີ. ຕົວນັ້ນເດອາຈານ ເຮັດຫຍັງ? ຕົວນັ້ນກໍຈະເປັນສາລາ. ໂອ້ ສາລາໄວ້ໃຫ້ຄົນມາພັກມາເຊົາ ນັ່ງກິນເຂົ້າກິນນ້ຳ. ໂອ້ ສາລາເກັບຢາເນາະ. ເອີ ບໍ່ແມ່ນ ສາລາ ປ້າ ອ້າວ ອັນນີ້ເຮົາໄດ້ໃສ່ເພດານເອົາລົງ ເຮົາໃສ່ນຳກັນບໍ່? ໃສ່ເບິດເລີຍ. ຄັນໃສ່ເພດານມັນກໍຊິກັນຄວາມຮ້ອນໄດ້ບໍ່? ກະສ່ວນໜຶ່ງ. ຫຼືເອົາກິບຊຳມາໃສ່ເລີຍບໍ່? ຫຼືວ່າມັນກໍເຢັນແລ້ວບໍ່? ເອົາວ່າຈັ່ງໃດ? ເອີ ໂອເຄ ໂອເຄ ຕາມວ່າເລີຍ. ແຜນຈັ່ງໃດນີ້? ໂດຍເອື້ອຍ. ໂອ້ ລົມແຮງແລ້ວ. ໂອ້ ໂດຍ ໂດຍ ຂອບໃຈເອື້ອຍ ຂອບໃຈຫຼາຍ. ໂອ້ ໂດຍ ໂດຍ ປັງໆ ເດີ ໝົດແລ້ວກໍບອກເນາະ. ໂອ້ ພີ່ນ້ອງ ແລ້ວອັນ ປາໝຶກນ້ອງນົກ ປາໝຶກ ໂອ້ ວັນນີ້ມາຮອດທີ່ຈອດລົດ ບ່ອນຈອດລົດເນາະ ຈອດລົດແລ້ວມີສາລາ. ຖືວ່າ ຫຼືວ່າມັນຮ້ອນ ຮ້ອນຍ້ອນເຮົາຍ່າງຂຶ້ນຍ່າງລົງຊື່ໆຕິ? ບໍ່ຮ້ອນດອກ. ນີ້ຈະຊິມີລົມບໍ່ນີ້? ແນ່ ເຂດອື່ນລົມເບິດ ນີ້ນີ້ບໍ່ມີ. ສູງຫຼາຍບ່ອນນີ້. ຕົ້ນນີ້ຊິເປັນບ່ອນຝັກຢາຫວາ? ແມ່ນແຫຼະ ບ່ອນຝັກຢາ. ອັນນີ້ບ່ອນລ້າງ ຕົວນີ້ບ່ອນລ້າງ. ແມ່ນ. ຕົວນີ້ບ່ອນເກັບ. ແມ່ນ ເກັບຢາກ່ອນ. ເອີ ຢູ່ໃນຫ້ອງພຸ້ນ ແຕ່ວ່ານີ້ມັນເພິ່ນນອນຊື່ໆ ພີ່ນ້ອງ. ອັນນີ້ນາຍຊ່າງເຮົານອນ. ໂອ້ ຖືວ່າລົງທຶນມະຫາສານເນາະ. ອ້າວ ຄິດສະເລ່ຍນີ້ຈະຮອດບໍ່ນີ້ 200 ປາຍລ້ານນີ້ ຮອດໄດ້ເນາະ. ເພິ່ນທາງວັດສະດຸພ້ອມນະ. ໄລ່ທັງໝົດ ກ່ອນບໍ່? ທັງນາຍຊ່າງ ທັງຫຍັງພ້ອມເນາະ. ເກືອບ 10 ເກືອບ 4 ແສນ ສາມປາຍສີ່ພຸ້ນແຫຼະ ເກືອບສີ່ພຸ້ນແຫຼະ. ປາດໂທ້ ໂທ້ ໂທ້ ພີ່ນ້ອງເອີຍ. ໂອ້ ເງິນຄ່າຢາກໍມາໂມະນີ້ໝົດເດ້. ແມ່ນແຫຼະ 400 ປາຍລ້ານ 400 ປາຍລ້ານ ໄດ້ລົດເປັນຄັນເລີຍນີ້. ເອີ 400 ສ້າງໄວ້ລະ ຕອນມີເງິນໄຂອະນາຄົດ ເພື່ອອະນາຄົດ. ສາມ ໄດ້ 400 ປາຍເນາະ. ເອີ ແຕ່ນີ້ກໍວັດສະດຸກໍໝົດຢູ່ 170 80 ແລ້ວເດ້. ຕິດກະໂຫຼແມ່ນບໍ່? ລາວຍັງກະໂຫຼບໍ່ໄດ້ຕິດ ເທື່ອ ຍັງເພດານບໍ່ໄດ້ນັ້ນ. ຈົດໄວ້ໃຫ້ຫຼານດີໆເດ້. ເອີ ເອີ ຄ່າຢູ່ຄ່າກິນແຕ່ລະເທື່ອນີ້ຈົດໝົດ. ເອີ ມີການຢູ່ການກິນ ໄລ່ເຂົານັ້ນ. ຈັດໄວ້ເບິດແລ້ວ ບັດເຮົາສະຫຼຸບລວມມັນຈະເຫຼືອເທົ່າໃດ ອາດຈະໝົດເທົ່າໃດ. ບໍ່ສ້າງເລີຍ ເຮົາກໍເຮັດເພື່ອອະນາຄົດ. ບາດເປັນບໍລິສັດຂຶ້ນມາ ມັນກໍຕ້ອງມີບ່ອນຮອງຮັບຕອນ ອຢ ມາກວດໃດ໋. ໂອ້ ບ່ອນຜະລິດສະອາດຊິ ໄດ້ມາດຕະຖານ ກໍຈະອະນຸມັດ ມັນຈະໄດ້ລົງມາກວດເດ້. ບໍ່ງ່າຍເນາະ. ບໍ່ແມ່ນ ບໍ່ງ່າຍໆເດ້ຈ້ະ. ດີໃຈນຳແລ້ວ. ປະມານ ສົມມຸດ 400 ຖືກຈັກແສນຈ້ະ ຈັກແສນບາດ? 400 ລະ ຫົກສີ່ ໄດ້ 650 ຫ້າຫົກສາມ 650 ຕ່ຳສຸດແລ້ວເນາະ. ໂອ້ ຢູ່ນີ້ ເວລາເຮົາຢາກໄດ້ນີ້ ບໍ່ຢາກໄດ້. 400 ແມ່ນບໍ່? ໂດຍ ເກືອບ 600,000 ໜຶ່ງ. ໂອ້ ແມ່ນແທ້ເດ້. ໂອ້ ບໍ່ແມ່ນເກືອບແລ້ວຈານ ຮອດໃດ໋. ນີ້ ໄລ່ 650 ກໍຍັງ 300 ກໍຮອດແຫຼະ 600,000 ປາຍ. ໂອ້ ເຮົາໄລ່ 600,000 ນີ້ກໍໄດ້ຢູ່ 300 ກັບ 390 ເນາະ. ນີ້ ອັນນີ້ 400 ເດ້. ພໍດີ ພໍດີອັນ 600,000 ປາຍ ດຽວນີ້ນະ. ນີ້ ປະມານ 600,000 ກໍຫານ 680 ບໍ່? ເບິດ 650 ໄດ້ຢູ່ 588,200. ແຕ່ວ່າຄັນວ່າ 50 ເນາະ 600,000 ປາຍ 600,000 ປາຍ. ໄລ່ປົກກະຕິເດ້ ໄລ່ເລດປົກກະຕິ ຕາມເລດທະນາຄານຖືກຢູ່ 600,000 ປາຍບາດ ພີ່ນ້ອງເອີຍ. ໝົດໄປແລ້ວເດ້ນີ້ ຖືວ່າຂາຍຢາແປັບດຽວນະ. ເອົາມັນມາສ້າງນີ້ແຫຼະ. ສ່ຳຂ້ອຍເຮັດວຽກ ເດືອນໜຶ່ງ. ໂອ້ ທັງປີເລີຍ ທັງປີຍັງບໍ່ໄດ້ ທັງປີຍັງບໍ່ໄດ້ ປີບໍ່ມາມັນກໍບໍ່ໄດ້. ຢູທູບບໍ່ໄດ້ເຮັດເລີຍ ເນາະ. ຢູທູບບໍ່ໄດ້ເຮັດລະ. ກະເຮັດ ກະແຕ່ວ່າມັນຄວັນຫາຍ ຄວັນເສຍ ຕັ້ງແຕ່ເຫດການນີ້ຂຶ້ນມານີ້ ເກີດວ່າເປັນເມື່ອຍ ເປັນບໍ່ຢາກຈັບກ້ອງ ບໍ່ຢາກຖ່າຍທຳຫຍັງເລີຍ ເມື່ອຍເລີຍເຈົ້າ. ໂອ້ ເປັນ ຂ້ອຍວ່ານີ້ ມັນຕ້ອງແມ່ນຄວັນລົງບໍ່ ພຸ້ນແຫຼະ. ບັດນັ້ນແລ້ວ ແລ້ວຈຶ່ງພາກັນຂຶ້ນບ້ານ ພາກັນສູດບ້ານ ສູດຫຍັງ ບາສີສູ່ຂວັນບ້ານນີ້ ເປັນເມື່ອຍກໍເດ ເປັນເມື່ອຍ ເປັນ ເຂົ້າກໍບໍ່ແຊບ. ເປັນຈັ່ງໃດ ເປັນລ່ອງຈ້ອງໃຈລະເດ. ແຕ່ວ່າຕື່ນກັບເລືອດ ຕື່ນກັບເຫດການທີ່ວ່າ ຕື່ນທຸກຢ່າງທີ່ວ່າເຮົາ ເລືອດສະເລີຍ. ອໍ ດູ ເຮົາສະເລີຍນະ. ເບິ່ງມັນເປັນກ້ອນ ເປັນກ້ອນ ເປັນກ້ອນ ຂ້ອຍອຸ້ມສາວລີຂຶ້ນລົດຈົນຫັກ ມັນຂາວນະ. ເລືອດອອກໃນປາກສາວລີ. ບໍ່ ຂ້ອຍຍັງຫັກນະ ມັນຂາວຂຶ້ນ. ເຂົາແທງນີ້ ແທງຈັ່ງໃດ? ແທງນີ້ ແທງທາງໜ້າເລີຍ. ແລ້ວມັນຍາດມີດ ມັນດຶງອອກ. ໂອ້ ເຂົ້າເລິກບໍ່? ເອີ ປະມານນັ້ນ. ດີແຕ່ບໍ່ທະລຸຫົວໃຈ ທະລຸຫົວໃຈຕາຍເລີຍ. ແທງຊ້າຍດີດາ ຊ້າຍ ມັນຊິເອົາໃຫ້ ໃຫ້ຕາຍເລີຍ ຕຸ້ຍເລີຍເນາະ. ຄວາມບໍ່ດີນີ້ ຂ້ອຍເຫັນອັນຮ່ອງຮອຍມັນ ຂ້ອຍເບື່ອຄັກ ຄວາມມັນບໍ່ດີນະ. ມັນໄປຕອກປາຍສະກົກອັນເຂົ້າບ້ານຫັ້ນ ກົກນັ້ນຍັງຕາຍ ຄວາມຊົ່ວ. ຕອກປາຍ ມັນຕອກປາຍສີເຂົ້າບ້ານ ເຂົາຕ້ອງເລື່ອງບ່ອນນັ້ນໄປເອົາຢານະ ຢູ່ກົກນັ້ນ ກົກບັກງາມນີ້ ປາກທາງເຂົານະ ກົກບັກໃຫຍ່ນະ ມັນໄປຕອກປາຍສີໄປ ກົກນັ້ນຕາຍເລີຍ ເປັນພວກໝົດເລີຍ. ກົກນັ້ນທຳອິດອັນຫົວປີນອອກດອກບັກງາມ ຊາວບ້ານເຂົາຕ້ອງເລື່ອງບໍ່ຕ້ອນຮັບມັນນະ ຂີ້ດຽດມັນເລີຍ. ມັນສາເຫດນີ້ມັນເປັນຫຍັງວະ? ສາເຫດ ກໍມັນກະທຳຜິດຫັ້ນແຫຼະ ກະທຳຜິດແລ້ວມັນກະບໍ່ມີໂອກາດໄດ້ຢູ່. ບໍ່ ອັນກ່ອນຊິລົງມືກັບສາວລີນະ ກະນັ້ນກະໄປເລາະຮ້າຍເຂົາ ເຂົາອັນມານັ່ງຊຸມກັນ ເຂົາອັນພໍ່ແມ່ເຂົາມານັ່ງຊຸມກັນຊິກິນເບຍ ເລາະຮ້າຍຊິບູຊີເບ ຮ້າຍເຂົາແລ້ວເຂົາກະຢ້ານບາດນີ້. ຢ້ານແລ້ວເຂົາກໍຫອບໜີເຂົ້າປ່າໝົດບັດນີ້. ແລ້ວກໍບອກນາງລີຫັ້ນວ່າ ບອກລູກບຸນນຳຫັ້ນວ່າບໍ່ຕ້ອງເອົາມັນອີນນະ ບັກອັນອີໄລນີ້ ຄັນເອົາແລ້ວບໍ່ຢູ່ ໄປຢູ່ປ່າໂລດ. ນາງລີມາຂອບເດ້ ເຮົາກໍ ໂອ້ ບໍ່ໄດ້ແນວນີ້ນະ ເຮົາສ້າງມາເພື່ອພໍ່ຕອງເຫຼືອງ ຄົນຊິມາທຳລາຍ ເຮົາກໍຕ້ອງເອົາຄົນທີ່ມາທຳລາຍອອກໄປ ວ່າຊີ້ແຫຼະ. ມື້ນີ້ກໍເຮົາກໍປະສານທາງເມືອງ ເມືອງກໍບອກວ່າ ກໍລົມກັນ ຢູ່ບໍ່ໄດ້ກໍບໍ່ໃຫ້ຢູ່ແຫຼະ ເຫັນໄໝ ເຮົາສ້າງມາເພື່ອພໍ່ຕອງເຫຼືອງເດ້. ພວກເຈົ້າເມືອ ບໍ່ໃຫ້ຢູ່. ພວກເຈົ້າກໍຄິດວ່າ ເອີ ກູບໍ່ໄດ້ຢູ່ນີ້ ສູກໍບໍ່ໄດ້ຢູ່ຄືກັນແຫຼະ ຊິຄິດ ຈັດການ. ດີແຕ່ມັນບໍ່ເຮັດຫຼາຍແນວເນາະ. ຄິດວ່າຢ້ານມັນຊິຄຽດວ່າເຮັດນັ້ນເຮັດນີ້ ກໍມີແຕ່ໂຕເຮັດຜູ້ດຽວ ເມຍບໍ່ເຮັດຊ່ອຍ. ບໍ່ຄຽດ ມັນບໍ່ມີທາງໄປແຫຼະ ມັນສຸດແຫຼະ. ຫຼືວ່າເຈົ້າໃຫ້ລາວເມືອແມ່ນບໍ່? ກໍເບິ່ງແຕ່ຂ້ອຍແຫຼະ ກໍຈະໄດ້ລົມທາງບ້ານທາງເມືອງທາງແຂວງ ໃຫ້ເມືອແລ້ວກັບໄປ. ເພາະຕາມ ໃບຢ່າຮ້າງ ຕາມບົດບັນທຶກແລ້ວກໍມັນກໍກ່ຽວກັບໄດ້ເຊັນວ່າ ຄັນວ່າໄດ້ອັນລະເມີດ ໄດ້ຫຍັງເຮັດຄືເກົ່ານີ້ ກໍຊິໄດ້ເຂົ້າຄຸກ. ແກກໍເຊັນກັບຕຳຫຼວດເມືອງດີດັກເດ້. ບາດນີ້ແລ້ວຂ້ອຍກໍບອກ ຂ້ອຍກໍຊິບໍ່ໃຫ້ເຂົ້າຄຸກເຂົ້າຄາດອກ ຂ້ອຍຊິໃຫ້ເຈົ້າເມືອຕັ້ງຕົນຕັ້ງໂຕດີໆ. ຂ້ອຍກໍບອກດີໆນະ ເພາະວ່າເຈົ້າບໍ່ປ່ຽນ ເປັນນຳເຈົ້າເອງ ເປັນນຳໂຕນັ້ນເອງ ໂຕຕັ້ງໃຈຫັ້ນແຫຼະ ໂຕປ່ຽນບໍ່ໄດ້ ໂຕກໍໄປຢູ່ສ່ວນທີ່ໂຕຄວນຢູ່. ນີ້ແຫຼະທີ່ບໍ່ຜິດເອົາແມ່ນຫຍັງຫັ້ນນະ ເຂົາວ່າຊີ້ນະ. ກໍສ່ຳນັ້ນ ຕາມເຮັດນີ້ຮຽບຮ້ອຍ. ບໍ່ໄດ້ຕິດຄຸກຕິ? ມັນກໍໄດ້ຕິດຫັ້ນແຫຼະເຈົ້ານາຍ ເຈດຕະນາຂ້າຄົນເດ້. ໂທດທັນຕິດຄຸກ 15 20 ປີ ບໍ່ແມ່ນນ້ອຍໆ. ດຽວນີ້ຢູ່ໃສ? ດຽວນີ້ຢູ່ການດູແລຂອງທ່ານໝໍ ຍັງອອກໂຮງໝໍບໍ່ໄດ້ເທື່ອ. ແລ້ວຜູ້ໃດໄປເຝົ້າລາວ? ພີ່ນ້ອງມີຜູ້ດຽວ. ນ້ອງລາວບໍ່ ຫຼືວ່າ? ນ້ອງລາວ ປານນັ້ນຈະໄປຫານ້ອງລາວຢູ່ອັນໂຮງໝໍໄດ໋. ລາວນະ? ຂະໜາດວ່າ ອ້າວ ເປັນຈັ່ງໃດມັນເລືອດໜ້ອຍຫຼາຍໜຶ່ງ. ວ່າ ໂອ້ ຂ້ອຍໄດ້ຟັງຂ່າວ ຂ້ອຍກໍຕົກໃຈ. ແມ່ເຖົ້າແພັດເວົ້າໃຫ້ຟັງ. ແມ່ເຖົ້າແພັດ ກໍແຄ້ນ ແຕ່ບໍ່ມີຄົນຕາຍເນາະ. ຄັນຄົນຕາຍນີ້ໝົດເລີຍວຽກຂ້ອຍ. ມັນຊິຫຍຸ້ງເນາະ. ຂ້ອຍຊິໄດ້ລຳຖ່າຍຄລິບ ຂ້ອຍຂີ້ຄ້ານແລ້ວນະ ມັນເມື່ອຍເລີຍນະ ຄືໃນສະພາບນັ້ນລະເມື່ອຍເລີຍ. ເລື່ອງລາວເນາະ ຄືວ່າລາວ ຂ້ອຍກໍຮູ້ຈົນຕົກໃຈ ໂທຫາເຈົ້າ ປ້າໂທຫາ ເອົ້າ ຢູ່ໃສຊະ ຢູ່ບ້ານ ຢູ່ບ້ານໝໍ ໂທຫາເຈົ້າບໍ່ຮັບ ກໍບໍ່ແມ່ນບໍ່ຮັບ ໂທຫາເຈົ້າບໍ່ໄດ້ ກໍໂທຫາບ່າວແກ້ວ ບ່າວແກ້ວ ເອົາ ຂ້ອຍກໍ ໂອ້ ຫຍຸ້ງໆ ຊ່ວງນີ້ ຫຍຸ້ງນຳເຈັບນຳເປັນ. ເຮົາບໍ່ເປັນເດີ້ ນ້ອງເປັນກໍຄືຄອບຄົວດຽວກັນເດ້. ພໍ່ແມ່ກໍແບບວ່າ ໂອ້ຍ ມັນຂະຫຍັນນີ້ມັນເວົ້າຂອງບໍ່ໄດ້ນະ ຄືເສກໂລໂຊ. ໂອ້ຍ ບໍ່ໄດ້ຕິດ ມັນຊິໄດ້ເປັນການ ເປັນພະຍາດໂລໂຊຊະ ເວົ້າຊີ້ຊະ. ເປັນພະຍາດໂລໂຊເນາະ. ພະຍາດໂລໂຊ. ໜ້າຂອງຊົງຫັ້ນ. ຊົງເປັນຈັ່ງໃດຊົງ? ນີ້ ເບິ່ງໄມ້ທີ່ວ່າເຮົາຈົກກິນໝາກໄປໂລະຟັນໝົດນະ. ອ້າວ ມັນເປັນຫຍັງ? ໂລະທຳລາຍໝົດ ເຮືອນເຮົາໂລະມ້າງໂລະງັດໝົດນະ ໂລະລັກຄອກລັກເຄື່ອງ ໂລະທຳລາຍຊັບສິນໝົດ. ຕົ້ນໄມ້ຕົ້ນຕອກມັນເອົາໄມ້ຄ້ອນມາໂລະທັບໝົດ ຕົວໃດເນື້ອອ່ອນນີ້ຢູ່ລຸ່ມ. ມັນເປັນຫຍັງ? ເອົາໄປໄວ້ພຸ້ນ ມຶງຫົວອັກ ອັກ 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 ຕົບຕີນຕີມືເຈົ້າ. ດີໃຈໄດ້ໄປຢູ່ນຳພັກນຳພວກເພິ່ນ ນຳໝູ່ເພິ່ນ. ແລ້ວມັນຊິຢູ່ນຳໃຜ? ໝໍນີ້ແຫຼະ ຈະຢູ່ບໍ່ມີຈຸດໝາຍ ຢູ່ນຳຜູ້ນີ້ເຮັດດີນະ ເຮັດວຽກເຮັດງານດີ. ຫຼັງຈາກລືມເຂົາແລ້ວ ແລ້ວກໍບໍ່ເຮັດ ເຂົາສັ່ງເຂົາໄລ່ໜີ ໄປຫຼັງອື່ນຫຼັງໃໝ່ ຕາມຜົນງານໃໝ່. ອ້າຍ ນັ້ນແຫຼະ. ຍອມແລ້ວ. ແມ່ລາວກໍຊິບໍ່ຄິດນຳປານໃດຕິ? ລາວຄິດຢູ່ບໍ່? ແຕ່ກໍເຂົ້າໃຈເດ້. ເຂົ້າໃຈ ເພາະວ່າອັນນັ້ນ ແມ່ນແຕ່ແມ່ລາວ ລາວກໍຍັງຊິກຸ້ມເຮັດ. ໂອ້ ມັນຄົນບໍ່ດີ. ແມ່ລາວບໍ່ໄດ້ ບໍ່ດີ ໄມ້ທັບຫົວ ປາກອ້າ ຄວາມຊົ່ວ. ບາງທີກໍໜ້າຊື່ໆເນາະ. ເປັນໄປແລ້ວ. ໂອ້ ດີໃຈຂະໜາດນັ້ນ. FC ເປັນຫ່ວງວ່າຈະຢູ່ນຳໃຜເຮັດບາບນີ້ ໂອ້ຍ ຢ່າໄປເວົ້າເລີຍນະ ປົດທຸກໃຫ້ເຂົາຊ້ຳ. ມາຢູ່ນີ້ແຫຼະບາບ ມາເຮັດຫຍັງມັນກໍບໍ່ເຮັດເດ້ ມັນເລາະທຳລາຍຊື່ໆ. ດີແລ້ວ ຢ່າງເລີ່ມຊິໄປໄດ້ດີແລ້ວ ສ້າງຮັກສາສ່ຳນີ້ແຫຼະ. ຄັນວ່າເຂົາ ຄືເຮົາລົມກັນ ຄັນວ່າເຂົາເຂົ້າໃຈນະ ເຮັດວຽກນຳເຈົ້ານະ ໄລ່ເງິນໃຫ້ ໂອ້ຍ ເພິ່ນວ່າຫຼາຍລ້ານ ເຂົາເຈົ້າບໍ່ເຮັດເນາະ ບັງຄັບເຈົ້າບໍ່ໄດ້ອີກ ບັງຄັບເຈົ້າຊິໜີໄປ ລົດນີ້ ລົດຫົວໃຫຍ່ ລົດຫົວໃຫຍ່ ລົດກຳມະກອນ. ເຈັບຫົວເລີຍ ເປີດແຕ່ນີ້ຄິດຫຼາຍເນາະ ຫຼາຍແນວເລີຍ ຄິດ ໂອ້ ພັດລົມດີໄດ໋ ບ່ອນນີ້ນະ ຄືກັນນີ້ ວ່າລົມມາ ລົມມາເລີຍ. ໂອ້ ບໍ່ທັນຕິດກໍໄດ້ ບໍ່ທັນຕິດແຫຼະ. ສຳລັບຄລິບນີ້ເນາະ ບ່າວສັກຈຶກກັບບ່າວບຸນນຳກໍຊິຂໍລາໄປກ່ອນພີ່ນ້ອງເນາະ. ດີມົກດີໃຈລະນຳບ່າວບຸນນຳເນາະ ຢ່າງໜ້ອຍກໍເປັນອູ່ເຂົ້າອູ່ປາຂອງພໍ່ຕອງເຫຼືອງເດ້ພີ່ນ້ອງເນາະ. ໄດ້ເງິນມາກໍຊິໄດ້ມາເບິ່ງມາແຍງພໍ່ຕອງເຫຼືອງ ກໍດີໃຈນຳເນາະ. ຄັນບໍ່ມີອາຊີບຫຍັງ ມີແຕ່ອາໄສແຕ່ຢູທູບຢູ່ຢ່າງດຽວນີ້ ລຳບາກເນາະ. ລຳບາກແລ້ວ ຫຼາຍຄົນເຮັດ ຫຼາຍຄົນເຮັດແດ່ ແລ້ວກໍອັນນ່າ ເຣດຕິງບໍ່ຄືເກົ່າເນາະ. ແມ່ນ ເຣດຕິງບໍ່ຢາກຄືເກົ່າ. ດີແຫຼະທີ່ວ່າມີສ້າງອັນພື້ນຖານບ່ອນ ຄັນຢ່າງໜ້ອຍຄັນເຂົາບໍ່ເຮັດນຳກໍຍັງມີແນວສູ່ເຂົາກິນເນາະ. ຄັນເຂົາເຮັດນຳເຂົາກໍໄດ້ເງິນດຳຄຳເດືອນ. ແມ່ນ ເຂົາບໍ່ເຮັດນຳກໍມີແນວຊື້ຢູ່ສູ່ກັນກິນ. ບໍ່ໄດ້ມີຫຍັງເດ້ເນາະ ຊີ້ນ 2 ໂລເນາະ ບໍ່ພໍກິນຊ້ຳເນາະ. ແມ່ນ 10 ປາຍຄົນເນາະ ຊື້ປາ 5 ໂລ ກິນແຕ່ມື້ດຽວ ມື້ລະ 200,000 ປາຍ 200,000 ປາຍ ສົມມຸດຊື້ອາຫານ. ສຳລັບຄລິບນີ້ກໍຊິຂໍລາໄປກ່ອນ ຂໍໃຫ້ທ່ານຢູ່ດີມີແຮງເນາະ ອາຈານເນາະ. ໂດຍ ໂດຍ ຂອບໃຈເດີເນາະ. ຄັນບໍ່ອອກຈາກບ້ານ ບໍ່ເຫັນດ່ານແດນໄກ, ຄັນບໍ່ໄປເດີນທາງ ບໍ່ຮອມເຫັນໂລກກວ້າງ. ເປີດປະສົບການໃໝ່, ຜະຈົນໄພໃນດິນແດນລ້ານຊ້າງ, ສຳຜັດວິຖີຊີວິດ, ວັດທະນະທຳ ແລະ ທຳມະຊາດທີ່ສວຍງາມທົ່ວທຸກພາກຂອງປະເທດລາວ ແລະ ພົບປະຜູ້ຄົນທີ່ມີຫຼາກຫຼາຍອາລິຍະທຳ ແລະ ວັດທະນະທຳທີ່ເກົ່າແກ່ຂອງຊົນຊາດລາວ. ທ່ອງທ່ຽວເມືອງລາວແບບສະບາຍໃຈ ໄປກັບໄກທັກສິນ. ສົນໃຈຕິດຕໍ່ໄດ້ຕາມ QR Code ທາງ WhatsApp, Line ID ແລະ ເບີໂທລະສັບ 8562055729371. ໄກຄຸນນະພາບ ແລະ ຜູ້ມີປະສົບການຫຼາຍກວ່າ 10 ປີ. ໄປຫຼວງພະບາງກັນ ໄປຫຼວງພະບາງໄປ ເກັບພາບຄວາມຊົງຈຳກັບເວລາທີ່ມີ.